ອົງພະເຢຊູຄຣິດເຈົ້າຊົງເປັນຢູ່ສະເໝີກັນ ທັງໃນເວລາວານນີ້, ໃນເວລາວັນນີ້ ແລະ ສືບໆໄປເປັນນິດ. ອາເມນ. ຂອບຄຸນພະເຈົ້າເນາະ ສຳລັບໂອກາດວັນໃໝ່ທີ່ພະອົງໄດ້ໃຫ້ພວກເຮົາມີຊີວິດລົມຫາຍໃຈ ແລະ ໄດ້ເຂົ້າມາຂາບໄຫວ້ນະມັດສະການອົງພະຜູ້ເປັນເຈົ້າຮ່ວມກັນ ແລະ ໃນໂອກາດເວລານີ້ກໍເປັນໂອກາດທີ່ພວກເຮົາຈະໄດ້ຟັງພະຄຳຂອງອົງພະຜູ້ເປັນເຈົ້ານຳກັນ. ຂໍເຊີນພີ່ນ້ອງໄດ້ເປີດໄປຢູ່ໃນພະທຳກິດຈະການບົດທີ 1 ຂໍ້ທີ 10 ແລະ ຂໍ້ທີ 11. ພະທຳກິດຈະການບົດທີ 1 ຂໍ້ທີ 10 ແລະ ຂໍ້ທີ 11. ຂໍອ່ານໃຫ້ພີ່ນ້ອງໄດ້ຕິດຕາມ. ເມື່ອພວກເພິ່ນຍັງແນມເບິ່ງທ້ອງຟ້າ ໃນຂະນະທີ່ພະອົງຂຶ້ນໄປນັ້ນ, ໃນທັນໃດກໍມີສອງຄົນນຸ່ງເຄື່ອງຂາວເປັນປະກາຍ ຢືນຢູ່ໃກ້ໆພວກເພິ່ນ ແລະ ກ່າວວ່າ, ຊາວຄາລີເລເອີຍ, ເປັນຫຍັງພວກເຈົ້າຈຶ່ງຢືນເບິ່ງທ້ອງຟ້າ? ພະເຢຊູເຈົ້າອົງນີ້ທີ່ຖືກຮັບໄປຈາກພວກເຈົ້າຂຶ້ນສູ່ສະຫວັນແລ້ວ, ພະອົງຈະມາປາກົດຢ່າງທີ່ພວກເຈົ້າໄດ້ເຫັນພະອົງຂຶ້ນສູ່ສະຫວັນນັ້ນແຫຼະ. ຂໍເຊີນພີ່ນ້ອງຮ່ວມໃຈກັນພາວະນາອະທິຖານ. ພະເຈົ້າບິດາ ພະລູກ ໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່, ຜູ້ຊົງພະຊົນຢູ່. ຂອບພະຄຸນສຳລັບທຸກຢ່າງທີ່ພະອົງໄດ້ອວຍພອນ ແລະ ນຳພາຊີວິດຂອງພວກລູກທັງຫຼາຍ. ໃນເວລານີ້ ເຊີນພະວິນຍານບໍລິສຸດເຈົ້າເປີດຕາໃຈພວກລູກທີ່ຈະຮັບເອົາຖ້ອຍຄຳຂອງພະອົງ, ເພື່ອໃຫ້ຖ້ອຍຄຳຂອງພະອົງເຂົ້າເຖິງຫົວໃຈຂອງພວກລູກ, ເກີດຮາກຢູ່ໃນຫົວໃຈຂອງພວກລູກ, ເພື່ອເຮັດໃຫ້ຊີວິດຂອງພວກລູກໄດ້ເກີດຜົນ. ຈຶ່ງພາວະນາອະທິຖານຂໍການຊົງນຳຈາກພະອົງ ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ໃນການດຳເນີນຊີວິດຂອງພວກເຮົາ, ສິ່ງທີ່ພວກເຮົາຂາດບໍ່ໄດ້ ຕາບໃດທີ່ພວກເຮົາມີຊີວິດຢູ່ໃນໂລກນີ້ ກໍຄືເປົ້າໝາຍເນາະ. ຖ້າການດຳເນີນຊີວິດຂອງພວກເຮົາບໍ່ມີເປົ້າໝາຍ, ພວກເຮົາກໍບໍ່ຮູ້ວ່າພວກເຮົາຈະເດີນໄປທິດໃດ, ພວກເຮົາຈະເຮັດອັນໃດເນາະ. ເໝືອນກັບອາຈານເປົາໂລໄດ້ກ່າວກັບພວກເຮົາທັງຫຼາຍຢູ່ໃນພະທຳຂອງອົງພະຜູ້ເປັນເຈົ້າເນາະ, ຄືຢູ່ໃນພະທຳ 1 ໂກລິນໂທ ບົດທີ 9 ຂໍ້ທີ 26 ວ່າ, ເຮົາຈຶ່ງແລ່ນແຂ່ງໂດຍມີເປົ້າໝາຍ, ບໍ່ເໝືອນກັບນັກມວຍທີ່ຊົກລົມເນາະ. ສະນັ້ນອາຈານເປົາໂລບອກວ່າ ພວກເພິ່ນນີ້ແລ່ນແຂ່ງໂດຍມີເປົ້າໝາຍ, ບໍ່ເໝືອນກັບນັກມວຍທີ່ຊົກລົມ. ຄັນນັກມວຍທີ່ຊົກລົມໝາຍຄວາມວ່າຕີຊົກຄູ່ຕໍ່ສູ້ນີ້ບໍ່ຖືກເປົ້າເນາະ, ຕີແຕ່ອາກາດ. ພີ່ນ້ອງບຸລຸດເຮົາຫຼາຍຄົນມັກເບິ່ງຕີມວຍເນາະ, ຊິຮູ້ດີແມ່ນບໍ່? ຄັນຊົກຄູ່ຕໍ່ສູ້ບໍ່ຖືກເປົ້ານີ້ນະ, ຖືກແຕ່ອາກາດນີ້ ບໍ່ໄດ້ຄະແນນໄດ໋ແມ່ນບໍ່? ຫຼືວ່າຕີຜິດເປົ້າ ຕັດຄະແນນພ້ອມແມ່ນບໍ່? ສະນັ້ນອາຈານເປົາໂລໄດ້ຍົກຕົວຢ່າງຢູ່ໃນທີ່ນີ້ ຄືເພິ່ນໄດ້ແລ່ນແຂ່ງໂດຍມີເປົ້າໝາຍ, ບໍ່ເໝືອນກັບນັກມວຍທີ່ຊົກລົມ, ເພິ່ນເວົ້າຢູ່ໃນທີ່ນີ້ເນາະ. ສະນັ້ນ ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ ທີ່ຈະແບ່ງປັນກັບພີ່ນ້ອງໃນມື້ນີ້ເຊັ່ນດຽວກັນ. ຊຶ່ງຊາວກາລີເລ ເວລາທີ່ພະເຢຊູຄຣິດເຈົ້າສະເດັດຂຶ້ນສູ່ສະຫວັນ, ເຂົາກໍຢືນຈ້ອງມອງເບິ່ງທ້ອງຟ້າເນາະ, ບໍ່ໜີໄປໃສເນາະ. ເໝືອນກັບຄົນທີ່ແຂງຕົວເນາະ, ຈ້ອງມອງເບິ່ງ ຈົນມີຊາຍສອງຄົນມາປາກົດເນາະ, ຊາຍສອງຄົນທີ່ນຸ່ງເຄື່ອງຂາວມາປາກົດ ກ່າວກັບຊາວກາລີເລວ່າ, ເປັນຫຍັງພວກເຈົ້າຈຶ່ງຈ້ອງມອງເບິ່ງທ້ອງຟ້າ ຫຼືວ່າຢືນເບິ່ງທ້ອງຟ້າ? ພະເຢຊູຄຣິດເຈົ້າອົງທີ່ຖືກຮັບຂຶ້ນໄປນະ, ພະອົງຈະກັບຄືນມາອີກ. ເໝືອນດັ່ງທີ່ພວກເຈົ້າເຫັນພະອົງຂຶ້ນໄປນີ້ແຫຼະ, ເວລາພະອົງມານະ. ສະນັ້ນສິ່ງທີ່ຊາຍສອງຄົນນີ້ໄດ້ບອກນີ້ ຢາກຈະເຕືອນຊາວກາລີເລຢູ່ໃນທີ່ນີ້ວ່າ, ເວລາພະອົງໄປແລ້ວ, ພະອົງມອບໝາຍພາລະກິດອັນໃດໃຫ້ແກ່ພວກເຈົ້າ? ທ່ຽວໄປເຮັດເນາະ, ໃຫ້ຮີບຮ້ອນໄປເຮັດ, ບໍ່ແມ່ນຈະໄປອາໄລອາວອນເນາະ ກັບທ້ອງຟ້າທີ່ພະເຢຊູຄຣິດໄປ ຫຼືວ່າສິ້ນຫວັງວ່າ ໂອ້ ພະອົງຈາກພວກຂ້ານ້ອຍໄປແລ້ວ, ພວກຂ້ານ້ອຍຈະຢູ່ແນວໃດເນາະ? ເພາະວ່າມີຫຼາຍຄົນເດ້ເນາະ, ຍົກຕົວຢ່າງເຊັ່ນ ຢູ່ໃນໂລກນີ້ ຜົວເມຍ ຖ້າວ່າຜົວນີ້ຈາກໄປເນາະ ຫຼືວ່າເສຍຊີວິດໄປ ຮ້ອງໄຫ້ວ່າແນວໃດ? ຊິຢູ່ແນວໃດ? ຢູ່ບໍ່ເປັນແລ້ວ ແມ່ນບໍ່? ແນ່. ສະນັ້ນ ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າຢູ່ໃນທີ່ນີ້ ຊຶ່ງຜູ້ຂ້າໄດ້ໃສ່ຫົວຂໍ້ວ່າ ຢືນເບິ່ງຫຍັງ ເນາະ ຢືນເບິ່ງຫຍັງ? ຊຶ່ງຈະນຳພະຄຳຂອງອົງພະຜູ້ເປັນເຈົ້າມາແບ່ງປັນກັບພີ່ນ້ອງ ມີຢູ່ສອງຢ່າງໃຫຍ່ຢູ່ໃນທີ່ນີ້ເນາະ. ປະການທີໜຶ່ງ ຄືຈົດຈ່ອໃສ່ພະປະສົງຂອງພະເຈົ້າ. ຕາບໃດທີ່ພວກເຮົາມີຊີວິດລົມຫາຍໃຈຢູ່ ຫຼືວ່າພະເຈົ້າອະນຸຍາດໃຫ້ພວກເຮົາຍັງມີຊີວິດລົມຫາຍໃຈຢູ່ໃນໂລກນີ້, ເຮົາບໍ່ໄດ້ຈາກໂລກນີ້ໄປເທື່ອ ຫຼືເຮົາຍັງບໍ່ໄດ້ເສຍຊີວິດເທື່ອ, ເຮົາຍັງມີລົມຫາຍໃຈຢູ່. ສິ່ງທີ່ພວກເຮົາຈະຈົດຈ່ອໃສ່ນັ້ນກໍຄືພະປະສົງຂອງອົງພະຜູ້ເປັນເຈົ້າ. ຊຶ່ງບໍ່ແມ່ນເຮົາໄປເບິ່ງສິ່ງທີ່ນອກເໜືອຈາກພະປະສົງຂອງພະອົງ, ເພາະວ່າມີຄຣິສຕຽນຈຳນວນຫຼວງຫຼາຍໃນການດຳເນີນຊີວິດຢູ່ໃນໂລກນີ້ ບໍ່ໄດ້ຈົດຈ່ອໃສ່ພະປະສົງຂອງພະເຈົ້າ, ແຕ່ຈົດຈ່ອໃສ່ສິ່ງຂອງທີ່ຢູ່ໃນໂລກນີ້ ຫຼືວ່າຈົດຈ່ອໃສ່ຊີວິດຂອງຕົວເອງຢ່າງດຽວເນາະ. ສະນັ້ນ ຢູ່ໃນທີ່ນີ້ເຮົາຈະເບິ່ງວ່າຈົດຈ່ອໃສ່ພະປະສົງຂອງພະເຈົ້າແນວໃດ? ຊຶ່ງພະຄຳຂອງອົງພະຜູ້ເປັນເຈົ້າໃຫ້ພວກເຮົາໄດ້ເຫັນວ່າ ຖ້າພວກເຮົາຢາກຈົດຈ່ອໃສ່ພະປະສົງຂອງອົງພະຜູ້ເປັນເຈົ້ານັ້ນ ກໍຄືໃຫ້ພວກເຮົາປັກຕາເບິ່ງທົ່ງນາຂອງພະເຈົ້າທີ່ໄດ້ມອບໝາຍໄວ້ໃຫ້ແກ່ພວກເຮົາທັງຫຼາຍ, ຄືໃຫ້ພວກເຮົາໄດ້ເງີຍໜ້າຂຶ້ນເນາະ ເບິ່ງທົ່ງນາ. ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ ໃນໂຢຮັນບົດທີ 4 ຂໍ້ 35 ແລະກໍຖ້າພວກເຮົາອ່ານທັງໝົດຂໍ້ 28 ເຖິງ 35 ກໍໄດ້, ແຕ່ຈະເນັ້ນຢູ່ທີ່ຂໍ້ທີ 35 ທີ່ພວກເຮົາໄດ້ອ່ານສະຫຼັບກັນໄປເນາະ. ຊຶ່ງພະເຢຊູຄຣິດເຈົ້າໄດ້ເຕືອນເນາະ ໃນເວລານັ້ນວ່າ ເຈົ້າເວົ້າວ່າອີກ 4 ເດືອນຈະເຖິງລະດູເກັບກ່ຽວແລ້ວ, ແຕ່ເຮົາຂໍບອກວ່າຈົ່ງເງີຍໜ້າຂຶ້ນເບິ່ງທົ່ງນາ, ເຂົ້າສຸກເຫຼືອງພໍກ່ຽວແລ້ວ. ເຂົ້າສຸກເຫຼືອງພໍກ່ຽວແລ້ວ ຢູ່ໃນທີ່ນີ້. ເປັນຫຍັງພະເຈົ້າຈຶ່ງໃຫ້ເຮົາເງີຍໜ້າເບິ່ງທົ່ງນາ? ບໍ່ໃຫ້ຈົດຈ່ອໃສ່ສິ່ງທີ່ບໍ່ແມ່ນພະປະສົງຂອງອົງພະຜູ້ເປັນເຈົ້າ. ຫຼາຍຄັ້ງ ດັ່ງທີ່ກ່າວມານັ້ນ ພວກເຮົາເບິ່ງຕົວເອງເນາະ. ຖ້າພວກເຮົາຍັງກົ້ມໜ້າຢູ່ ບໍ່ເງີຍເບິ່ງທົ່ງນານີ້ ພວກເຮົາເຫັນແຕ່ຕົວເອງ, ເຫັນແຕ່ໃນວົງແຄບໆ. ຖ້າພວກເຮົາກົ້ມໜ້າລົງເນາະ, ພາສາລາວເຮົາເອີ້ນວ່າເບິ່ງແຕ່ໂປ້ຕີນຂອງຕົວເອງ. ອັນໃດກໍຕົວເອງ, ອັນໃດກໍຕົວເອງເນາະ, ເພາະຈົດຈ່ອໃສ່ແຕ່ຕົວເອງ, ບໍ່ໄດ້ເບິ່ງທົ່ງນາທີ່ເຂົ້າສຸກເຫຼືອງເຕັມແລ້ວ ພໍກ່ຽວແລ້ວ. ຜູ້ໃດທີ່ເຄີຍມີປະສົບການເຮັດນາ ຫຼືວ່າເຮັດໄຮ່ກໍແລ້ວແຕ່ ປູກເຂົ້າ, ຖ້າວ່າເຂົ້າສຸກເຫຼືອງແລ້ວກ່ຽວບໍ່ທັນນີ້ເປັນແນວໃດພີ່ນ້ອງ? ຮວງມັນຊິຫັກລົງເນາະ ແມ່ນບໍ່? ຮວງເຂົ້າມັນຈະຫັກລົງ. ຖ້າຮວງເຂົ້າຫັກລົງແລ້ວ ເຈົ້າໄປກ່ຽວໂລດ ມັນຈະຫຼົ່ນລົງດິນໝົດເນາະ ແມ່ນບໍ່? ເຂົ້ານັ້ນກໍຈະເນົ່າໄປແຫຼະ ບາດນັ້ນກໍຊິບໍ່ໄດ້ເກັບກ່ຽວຜົນທີ່ເຮົາໄດ້ທຸ່ມເທມາເປັນຫຼາຍເດືອນເນາະ. ສະນັ້ນ ຢູ່ໃນທີ່ນີ້ ຢ່າເບິ່ງຕົວເອງເນາະ ຢູ່ໃນທີ່ນີ້ນະ ຢູ່ໃນທີ່ນີ້ ຫຼືຈະເວົ້າອີກຢ່າງໜຶ່ງກໍຄືວ່າ ຢ່າເຫັນແກ່ຕົວເອງຝ່າຍດຽວ, ຢ່າມີໃຈຄັບແຄບ, ແຕ່ໃຫ້ເຮົາຫຼຽວເບິ່ງທົ່ງນາ. ເພາະວ່າຫຼາຍຄັ້ງພວກເຮົານີ້ ອັນໃດກໍຕົວເອງ, ອັນໃດກໍຕົວເອງເນາະ. ຜູ້ອື່ນນີ້ຊິຕາຍກໍຢ່າເຂົາເນາະ, ຂໍໃຫ້ຕົວເອງນີ້ໄດ້ກໍພໍ. ອັນນີ້ແມ່ນນິໄສຂອງມະນຸດເຮົາ ແລະກໍຫຼາຍຄັ້ງຄຣິສຕຽນພວກເຮົາເອົານິໄສນັ້ນເຂົ້າມາດ້ວຍ. ສະນັ້ນ ພະເຢຊູຄຣິດເຈົ້າຈຶ່ງບອກໃຫ້ພວກເຮົາຫຼຽວເບິ່ງທົ່ງນາ. ແລະກໍຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ ທີ່ພວກເຮົາອ່ານສະຫຼັບໄປເຊັ່ນດຽວກັນ. ເວລາທີ່ພວກສາວົກຂອງພະອົງໄປກັບພະເຢຊູຄຣິດເຈົ້າຢູ່ໃນໂຢຮັນບົດທີ 4 ນັ້ນແຫຼະ ຂໍ້ 28 ເປັນຕົ້ນໄປ ທີ່ໄດ້ກ່າວມານັ້ນ, ເຂົາໄປຕະຫຼາດ ເຂົາໄປຊື້ອາຫານ ແລະໃຫ້ພະເຢຊູຄຣິດເຈົ້າຖ້າຢູ່ບົນນ້ຳສ້າງຂອງຢາໂຄບເນາະ ຢູ່ໃນທີ່ນັ້ນ. ພະເຢຊູຄຣິດເຈົ້າກໍພົບກັບຍິງໄທສາມາເຣຍ ແລ້ວສົນທະນາກັບຍິງໄທສາມາເຣຍ ແລະກໍເວົ້າວ່າພະເຢຊູຄຣິດເຈົ້ານີ້ເປັນນ້ຳພຸແຫ່ງຊີວິດເນາະ, ເປັນນ້ຳແຫ່ງຊີວິດ. ຖ້າຜູ້ໃດກິນແລ້ວຈະບໍ່ຢາກອີກຈັກເທື່ອ, ແຕ່ວ່ານ້ຳສ້າງນັ້ນ ຖ້າກິນແລ້ວຍັງຢາກອີກເນາະ. ສົນທະນາກັນໄປຈົນຍິງ ຊາວໄທສະມາເຣຍນັ້ນ ເຂົ້າໃຈວ່າພະເຢຊູຄຣິດເຈົ້ານີ້ເປັນພະເມຊີຍາເນາະ ເປັນພະຄຣິດ. ສະນັ້ນ ເພິ່ນຮັບເຊື່ອໃນພະເຢຊູຄຣິດເຈົ້າ ແລ້ວກໍເຂົ້າໄປໃນເມືອງເນາະ ໄປບອກຄົນຈຳນວນຫຼວງຫຼາຍອອກມາຫາພະອົງ. ແຕ່ວ່າເວົ້າເຖິງພວກສາວົກຂອງພະອົງທີ່ໄປຊື້ອາຫານ ເມື່ອເຂົາກັບມາຈາກຕະຫຼາດແລ້ວ ເຂົາກໍບອກວ່າໃຫ້ໄປເຊີນພະເຢຊູຄຣິດເຈົ້າມາຮັບປະທານອາຫານ. ແຕ່ພະອົງຕອບວ່າ ພະອົງມີອາຫານກິນແລ້ວ. ເຂົາກໍສົນໃຈວ່າອາຫານຂອງພະອົງແມ່ນຫຍັງ? ຜູ້ໃດເອົາອາຫານມາໃຫ້ພະອົງກິນ? ພະອົງກໍຕອບວ່າ ອາຫານຂອງເຮົານີ້ຄືການເຮັດຕາມນ້ຳພະໄທຂອງພະບິດາເຈົ້າ ແລະ ເຮັດໃນສິ່ງທີ່ພະບິດາມອບໝາຍໃຫ້ແກ່ເຮົານັ້ນສຳເລັດ. ເຮັດສິ່ງທີ່ໄດ້ຮັບມອບໝາຍນັ້ນສຳເລັດ. ນັ້ນກໍຄືເປັນພະຍານ, ນັ້ນກໍຄືປະກາດເລື່ອງອານາຈັກຂອງພະເຈົ້າ, ອານາຈັກສະຫວັນເນາະ, ນຳຄວາມພົ້ນໄປໃຫ້ແກ່ຄົນທັງຫຼາຍ, ຊຶ່ງເປັນອາຫານຂອງອົງພະເຢຊູຄຣິດເຈົ້າຢູ່ໃນທີ່ນັ້ນ. ພະອົງໄດ້ກ່າວເຊັ່ນນັ້ນ. ແຕ່ວ່າຫຼາຍຄັ້ງ ຄຣິສຕຽນພວກເຮົາ ເຮົາໄປຈົດຈ່ອບໍ່ແມ່ນເລື່ອງພະປະສົງຂອງພະເຈົ້າ, ໄປຈົດຈ່ອໃສ່ເລື່ອງຫຍັງ? ເລື່ອງປາກເລື່ອງທ້ອງ. ຄັນເລື່ອງປາກເລື່ອງທ້ອງນີ້ ຂ້ອຍບໍ່ນະມັດສະການກໍໄດ້ ຂໍໃຫ້ອີ່ມທ້ອງ ແມ່ນບໍ່? ນະ ຫຼາຍຄັ້ງ ບາງຄົນນີ້ຟັງພະຄຳຂອງພະເຈົ້າ ເວລາມີງານຂອບຄຸນບໍ ມີງານຫຍັງນີ້ກໍບອກອາຈານເທດສັ້ນໆແດ່ເດີ ຢ້ານຄົນຫິວເຂົ້າ ແມ່ນບໍ່? ຄັນລາຍການຍາວໜ້ອຍໜຶ່ງກໍຕຳໜິແຫຼະເນາະ. ເພາະວ່າເຮົາໄປຈົດຈ່ອໃສ່ເລື່ອງປາກເລື່ອງທ້ອງ, ເຮົາຢືນເບິ່ງເລື່ອງອາຫານການກິນເປັນໃຫຍ່, ເຮົາບໍ່ໄດ້ເບິ່ງທີ່ພະປະສົງຂອງອົງພະຜູ້ເປັນເຈົ້າເນາະ, ເຮົາບໍ່ໄດ້ເບິ່ງນ້ຳພະໄທຂອງອົງພະຜູ້ເປັນເຈົ້າ. ສະນັ້ນ ພະເຢຊູຄຣິດເຈົ້າຈຶ່ງກ່າວວ່າ ພະອົງອີ່ມແລ້ວ. ເມື່ອໄດ້ເຮັດຕາມນ້ຳພະໄທຂອງພະເຈົ້າເວລາໃດນີ້ ພະອົງອີ່ມເນາະ, ພະອົງບອກກ່າວຢູ່ໃນທີ່ນີ້ ພະອົງມີອາຫານກິນ ພະອົງອີ່ມແລ້ວ. ນັ້ນກໍຄືຂ່າວປະເສີດເນາະ ທີ່ພະອົງໄດ້ປະກາດອອກໄປ ຄວາມພົ້ນ ເລື່ອງຂອງພະເຈົ້າ, ເລື່ອງລາຊະອານາຈັກຂອງພະເຈົ້າ ແລະ ມີຄົນກັບໃຈມາຫາອົງພະຜູ້ເປັນເຈົ້າ. ສິ່ງເຫຼົ່ານັ້ນບໍ່ໃຫ້ພະອົງກິນກໍໄດ້, ອາຫານຝ່າຍເນື້ອໜັງນີ້ ພະອົງອີ່ມແລ້ວ, ພະອົງອີ່ມແລ້ວ ເພາະວ່າພະອົງຈົດຈ່ອໃສ່ໜ້າທີ່ ຫຼືວ່າສິ່ງທີ່ພະອົງໄດ້ຮັບມອບໝາຍຈາກພະບິດາເຈົ້າ ແລະ ເຮັດໃຫ້ສິ່ງເຫຼົ່ານັ້ນສຳເລັດ. ຖ້າພວກເຮົາຄິດໄປເຖິງອີກຜູ້ໜຶ່ງກໍຄືອາຈານໂປໂລເນາະ, ກ່າວຢູ່ໃນພະທຳກິດຈະການບົດທີ 20 ຂໍ້ 24 ອາຈານໂປໂລກໍກ່າວວ່າ ເຮົາຖືວ່າຊີວິດຂອງເຮົາບໍ່ມີຄ່າຫຍັງໝົດສຳລັບເຮົາເອງ ເພື່ອເຮົາຈະໄດ້ເຮັດເນາະ ສິ່ງທີ່ເຮົາໄດ້ຮັບມອບໝາຍຈາກພະເຈົ້ານັ້ນສຳເລັດ ຄືການເປັນພະຍານຄົບຖ້ວນເຖິງເລື່ອງຂ່າວປະເສີດກ່ຽວກັບພະຄຸນຂອງພະເຈົ້າ. ເພິ່ນຖືວ່າຊີວິດຂອງເພິ່ນບໍ່ມີຄ່າຫຍັງໝົດສຳລັບເພິ່ນເອງ, ແຕ່ສິ່ງທີ່ມີຄ່ານັ້ນຄືການໄດ້ເຮັດໃຫ້ນ້ຳພະໄທຂອງພະເຈົ້າ, ສິ່ງທີ່ໄດ້ຮັບມອບໝາຍຈາກພະເຈົ້ານັ້ນສຳເລັດ. ອັນນັ້ນແມ່ນສິ່ງທີ່ມີຄ່າທີ່ສຸດສຳລັບຊີວິດຂອງເພິ່ນ. ສະນັ້ນເພິ່ນຈຶ່ງບອກພວກເຮົາທັງຫຼາຍຢູ່ໃນພະທຳ 1 ໂກລິນໂທ ບົດທີ 11 ຂໍ້ 1 ວ່າ ຈົ່ງປະຕິບັດຕາມແບບຢ່າງຂອງເຮົາ ເໝືອນເຮົາປະຕິບັດຕາມແບບຢ່າງຂອງພະຄຣິດ. ເນາະ ອາຈານເປົາໂລໄດ້ກ່າວ ໃຫ້ປະຕິບັດຕາມແບບຢ່າງຂອງເພິ່ນ ເໝືອນເພິ່ນນີ້ປະຕິບັດຕາມແບບຢ່າງຂອງພະຄຣິດ. ສະນັ້ນເພິ່ນຕ້ອງການໃຫ້ຜູ້ທີ່ເຊື່ອທັງຫຼາຍນີ້ ທີ່ຈະເຮັດຕາມພະປະສົງຂອງພະເຈົ້າ. ສະນັ້ນ ຊາຍສອງຄົນນີ້ຈຶ່ງເຕືອນຊາວກາລີເລວ່າ ພວກເຈົ້າຢືນເບິ່ງຫຍັງ? ກໍຄືພະຄຳຂອງພະເຈົ້າ ຫຼືວ່າພະເຢຊູຄຣິດເຈົ້າ ຫຼືວ່າພະວິນຍານບໍລິສຸດເຈົ້າກຳລັງກ່າວກັບພວກເຮົາທັງຫຼາຍໃນປັດຈຸບັນນີ້ ທີ່ພວກເຮົາມີຊີວິດຢູ່ໃນໂລກນີ້ ພວກເຮົາຢືນເບິ່ງຫຍັງເນາະ ໃນຊີວິດຂອງພວກເຮົາທັງຫຼາຍ? ພວກເຮົາກຳລັງຢືນເບິ່ງຫຍັງຢູ່ໃນທີ່ນີ້? ອັນນີ້ມັນເປັນຄຳຖາມສຳລັບຊີວິດຂອງພວກເຮົາທັງຫຼາຍ. ສະນັ້ນ ຢ່າປ່ອຍໂອກາດທີ່ພະເຈົ້າໃຫ້ແກ່ພວກເຮົາເນາະ. ຄືໂອກາດນີ້ກໍຄືວ່າພະອົງໃຫ້ຊີວິດລົມຫາຍໃຈແກ່ພວກເຮົາ ເພື່ອຢາກໃຫ້ພວກເຮົາໄດ້ໃຊ້ຊີວິດລົມຫາຍໃຈຂອງພວກເຮົານີ້ເປັນປະໂຫຍດສຳລັບອົງພະຜູ້ເປັນເຈົ້າ, ເປັນປະໂຫຍດສຳລັບຄົນອື່ນໆ, ໂດຍສະເພາະຄືໃຫ້ຄົນທັງຫຼາຍນີ້ໄດ້ຮັບຄວາມພົ້ນ, ຄືພົ້ນຈາກນະລົກອະເວຈີ, ພົ້ນຈາກບາບກຳຂອງເຂົາເນາະ. ຊຶ່ງອັນນີ້ແມ່ນ ສິ່ງທີ່ພະເຈົ້າໄດ້ໃຫ້ໂອກາດແກ່ພວກເຮົາທັງຫຼາຍ. ຢ່າໃຫ້ຄວາມຊົ່ວຮ້າຍນັ້ນມາຍາດເອົາໂອກາດຂອງພວກເຮົາໄປໝົດ ເໝືອນກັບພະທຳເອເຟໂຊເນາະ ທີ່ໄດ້ກ່າວກັບພວກເຮົາທັງຫຼາຍເນາະ. ເພິ່ນວ່າແນວໃດ? ຈົ່ງສວຍໂອກາດ ເພາະວ່າທຸກວັນນີ້ເປັນຄາວທີ່ຊົ່ວຮ້າຍ. ທຸກວັນນີ້ເປັນຄາວທີ່ຊົ່ວຮ້າຍ. ແລະ ໂຣມບົດທີ 12 ຂໍ້ 21 ບອກວ່າ ຢ່າໃຫ້ຄວາມຊົ່ວໄດ້ຊະນະເຈົ້າ, ແຕ່ຈົ່ງຊະນະຄວາມຊົ່ວດ້ວຍຄວາມດີ. ສະນັ້ນ ສິ່ງທີ່ດີນັ້ນກໍຄືການເຮັດຕາມນ້ຳພະໄທຂອງອົງພະຜູ້ເປັນເຈົ້າ ສຳລັບຊີວິດຂອງພວກເຮົາທັງຫຼາຍ. ຂໍ້ 200 ເປັນຫຍັງພວກເຈົ້າຈຶ່ງຢືນເບິ່ງທ້ອງຟ້າເນາະ? ທີ່ຊາຍສອງຄົນຖາມຊາວກາລີເລ. ພະເຢຊູຄຣິດເຈົ້າຖືກຮັບໄປແລ້ວ, ພະອົງຈະກັບມາອີກ, ຊາຍສອງຄົນນັ້ນກ່າວວ່າ. ສະນັ້ນ ກ່ອນທີ່ພະອົງສະເດັດຄືນມາ, ກັບຄືນມາ, ຮີບຮັບໃຊ້ເນາະ, ຮີບປະກາດຂ່າວປະເສີດ ແລະ ເປັນພະຍານໃຫ້ກັບອົງພະຜູ້ເປັນເຈົ້າ. ບໍ່ແມ່ນຈະມາສິ້ນຫວັງ, ບໍ່ແມ່ນຈະມາຈົດຈ່ໍ ຢືນແບບ ເຂົາເອີ້ນແບບໃດ ຄືວ່າຄົນປະຕິບັດສາສະໜາເນາະ. ຄົນປະຕິບັດສາສະໜາແບບໃດ? ກໍມີຫຼາຍຄວາມເຊື່ອເນາະ, ປະຕິບັດແບບສາສະໜາ, ຂ້ອຍບໍ່ສົນກັບໂລກ, ຂ້ອຍບໍ່ສົນກັບຊີວິດຂອງຄົນອື່ນ, ຂ້ອຍນີ້ເຮັດແນວໃດຈະຮັກສາຕົວເອງ ເມື່ອວັນພະເຢຊູຄຣິດສະເດັດມາແລ້ວ ເພື່ອຂ້ອຍຊິໄດ້ໄປຢູ່ກັບພະອົງ. ໝາຍຄວາມວ່າ ເໝືອນກັບຈຳສິນເນາະ, ຄົນຈຳສິນວ່າຊັ້ນຊະ. ບໍ່ເຮັດຫຍັງ. ບໍ່ແມ່ນຈັ່ງຊັ້ນ. ນ້ຳພະໄທຂອງອົງພະຜູ້ເປັນເຈົ້າ ບໍ່ແມ່ນໃຫ້ພວກເຮົາປະຕິບັດສາສະໜາ, ແຕ່ນ້ຳພະໄທຂອງພະເຈົ້ານັ້ນ ໃຫ້ພວກເຮົາປະຕິບັດຄວາມດີ, ສິ່ງທີ່ເປັນປະໂຫຍດ, ຖວາຍກຽດແດ່ອົງພະຜູ້ເປັນເຈົ້າ ແລະ ເປັນປະໂຫຍດໃຫ້ແກ່ຄົນອື່ນໆ ທີ່ພວກເຮົາມີຊີວິດລົມຫາຍໃຈຢູ່. ເໝືອນກັບພະເຈົ້າຂອງພວກເຮົາເປັນຜູ້ດີທີ່ສຸດ, ພະຄຳພີວ່າຢູ່ໃນທີ່ນີ້. ເໝືອນກັບອົງພະຜູ້ເປັນເຈົ້າຂອງພວກເຮົາທີ່ໄດ້ປະທານພະບຸດອົງດຽວຂອງພະອົງ ໄດ້ສະເດັດມາຮ່ວມຊາດມະນຸດຂອງພວກເຮົາທັງຫຼາຍ ເພື່ອຈະໄດ້ໄຖ່ພວກເຮົາທັງຫຼາຍ ໃຫ້ພົ້ນຈາກນະລົກອະເວຈີ, ໃຫ້ພົ້ນຈາກຄວາມຜິດບາບທັງຫຼາຍ ຫຼືວ່າບາບກຳ, ເຄາະກຳຂອງພວກເຮົາທັງຫຼາຍ, ເວນກຳຂອງພວກເຮົາທັງຫຼາຍ. ພະອົງໄດ້ສະເດັດມາສິ້ນພະຊົນ, ບໍ່ແມ່ນວ່າພະອົງນັ່ງຢູ່ໃນສະຫວັນ ແລ້ວກໍບອກວ່າ ໂອ້ຍ ຮັກມະນຸດ, ຢາກໃຫ້ມະນຸດພົ້ນ, ແຕ່ວ່າພະອົງບໍ່ໄດ້ກະທຳສິ່ງໃດໆ. ພະອົງບໍ່ຢາກໃຫ້ພວກເຮົາເປັນຈັ່ງຊັ້ນ. ຢູ່ໃນທີ່ນີ້ໝາຍຄວາມວ່າ ບໍ່ຢາກໃຫ້ພວກເຮົາຖືວິນຍານສາສະໜາເນາະ ຫຼືວ່າຈະເວົ້າແນວໃດຢູ່ໃນທີ່ນີ້? ຖືວິນຍານສາສະໜານັ້ນກໍຄືຖືແຕ່ພາຍນອກເນາະ ແຕ່ພາຍໃນນີ້ເຫັນແກ່ຕົວ, ເຫັນແກ່ຕົວເອງຢ່າງດຽວເນາະ ຢູ່ໃນທີ່ນີ້. ສະນັ້ນ ຊາຍສອງຄົນນີ້ຈຶ່ງເຕືອນບອກວ່າ ກ່ອນທີ່ພະເຢຊູຄຣິດເຈົ້າຈະສະເດັດມາອີກນັ້ນ ພະອົງຈະມາແບບດຽວກັນນັ້ນແຫຼະ, ແຕ່ວ່າຕອນທີ່ພະອົງຍັງບໍ່ສະເດັດມາ ພວກເຈົ້າຄຽວ ຮີບຮ້ອນ ຮີບດ່ວນເນາະ ໃນການປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ຄົບບໍລິບູນທຸກເວລາເນາະ. ສະນັ້ນ ຄຳເຕືອນນີ້ກໍເປັນຄຳເຕືອນສຳລັບພວກເຮົາທັງຫຼາຍ. ສະນັ້ນ ພະອົງຈຶ່ງກ່າວອີກວ່າ ໃຫ້ພວກເຈົ້າກັບຄືນໄປນະຄອນເຢຣູຊາເລັມ ໄປລໍຖ້າຮັບລິດເດດອຳນາດ ເມື່ອພະວິນຍານບໍລິສຸດເຈົ້າສະເດັດມາເຈິມເນາະ. ພະວິນຍານບໍລິສຸດເຈົ້າປະທານມາຈາກສະຫວັນ, ມາຈາກພະບິດາເຈົ້າ, ມາຈາກອົງພະເຢຊູຄຣິດເຈົ້າ ທີ່ຈະມາສະຖິດຢູ່ກັບຜູ້ທີ່ເຊື່ອ ແລະ ຢູ່ໃນຜູ້ທີ່ເຊື່ອຕະຫຼອດໄປ. ແລ້ວຫຼັງຈາກໄດ້ຮັບຂອງພະລາຊະທານນັ້ນແລ້ວ, ກິດຈະການບົດ 1 ຂໍ້ 8 ຈຶ່ງກ່າວວ່າ ເພື່ອພວກເຮົາຈະໄດ້ເປັນພະຍານໃຫ້ກັບພະເຢຊູຄຣິດເຈົ້າໃນນະຄອນເຢຣູຊາເລັມ, ຕະຫຼອດທົ່ວແຂວງຢູດາຍກັບແຂວງສະມາເຣຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ສະນັ້ນໃຫ້ຄຽວໄປ, ກັບຄືນໄປລໍຮັບລິດເດດ ເພື່ອພວກເຈົ້າຈະໄດ້ສືບຕໍ່ພາລະກິດຂອງອົງພະເຢຊູຄຣິດເຈົ້າ. ບໍ່ແມ່ນນັ່ງຢູ່ລ້າໆ, ບໍ່ແມ່ນຢືນແຂງຕົວຈ້ອງເບິ່ງທ້ອງຟ້າ. ບໍ່ແມ່ນວ່າພະເຢຊູຄຣິດເຈົ້າສະເດັດໄປໃນມື້ນັ້ນ ແລະ ຕອນມື້ອື່ນເຊົ້າພະອົງຈະກັບຄືນມາທັນທີທັນໃດ, ບໍ່ແມ່ນຈັ່ງຊັ້ນ. ພະອົງວ່າຈະມາແນ່ນອນ, ແຕ່ວ່າກ່ອນທີ່ພະອົງຈະມານັ້ນ, ພວກເຈົ້າໄປປະຕິບັດງານຂອງອົງພະຜູ້ເປັນເຈົ້າທີ່ໄດ້ມອບໝາຍ ຍໃຫ້ແກ່ພວກເຈົ້າທັງຫຼາຍ. ສະນັ້ນ ພະອົງໃຫ້ພວກເຮົາມີຊີວິດລົມຫາຍໃຈຢູ່ໃນປັດຈຸບັນນີ້ ພະອົງຕ້ອງການຢາກຈະໃຊ້ພວກເຮົາທັງຫຼາຍ. ຖ້າພວກເຮົາຍ້ອນກັບຄືນໄປຕອນທີ່ເຂົາຈ້ອງເບິ່ງພະເຢຊູຂຶ້ນສູ່ສະຫວັນ, ເຖິງແມ່ນພະອົງຈະໄປຕາມເອົາແມ້ແຕ່ພວກອັກຄະສາວົກກໍກັບຄືນໄປສູ່ອາຊີບເດີມເນາະ, ຈົນພະອົງໄປຕາມເຂົາໃຫ້ກັບຄືນມາລໍຮັບລິດເດດອຳນາດຂອງພະອົງເຈົ້າ. ພະອົງປາກົດກັບຄົນຫຼາຍກວ່າ 500 ຄົນເນາະ, ເວລາພະອົງສະເດັດຂຶ້ນສູ່ສະຫວັນນັ້ນ ພະອົງກໍບອກເຂົາໃຫ້ກັບຄືນໄປລໍຮັບລິດເດດ ເພື່ອເຂົາຈະໄດ້ສືບຕໍ່ເຮັດພາລະກິດຂອງອົງພະເຢຊູຄຣິດເຈົ້າ. ແຕ່ເວລາຄົນທີ່ໄປນັ້ນມີແຕ່ 120 ຄົນເນາະ ທີ່ພະຄຳພີວ່າໄປ. ແຕ່ 380 ຫຼືວ່າ 400 ປາຍກໍບໍ່ຮູ້ແຫຼະເນາະ, ເພາະວ່າເພິ່ນວ່າຫຼາຍກວ່າ 500 ຄົນເດ້ເນາະ ຢູ່ໃນທີ່ນັ້ນ. ບໍ່ສົນໃຈ ເພາະວ່າຫຍັງ? ເຂົາຈົດຈ່ອໃສ່ສິ່ງອື່ນໆ. ແຕ່ຖ້າຜູ້ໃດຈົດຈ່ອໃສ່ພະປະສົງຂອງພະເຈົ້າ, ມອບຫົວໃຈຂອງເຂົາໃຫ້ກັບອົງພະຜູ້ເປັນເຈົ້າ, ເມື່ອພະວິນຍານບໍລິສຸດເຈົ້າສະເດັດມາເຈິມເຂົາ, ເຂົາເປັນພະຍານໃຫ້ກັບພະອົງເຈົ້າ. ແມ້ແຕ່ເປໂຕຄົນທີ່ກອດໄກ່ຂັນເນາະ ປະຕິເສດພະອົງເຖິງສາມຄັ້ງນັ້ນ, ເວລາເພິ່ນລຸກຢືນຂຶ້ນໃນກິດຈະການບົດທີ 2 ຂໍ້ 14 ປະກາດຂ່າວປະເສີດ ແລະ ສຸດທ້າຍຄົນ 3,000 ຄົນກັບໃຈທັນທີເນາະ ໃນເວລານີ້. ເຊິ່ງພະອົງຕ້ອງການຢາກຈະໃຊ້ຊີວິດຂອງພວກເຮົາເຊັ່ນດຽວກັນເນາະ. ອັນນີ້ແມ່ນປະການທີໜຶ່ງໃຫຍ່. ປະການທີສອງໃຫຍ່ບາດນີ້, ຄຣິສຕຽນໃນປັດຈຸບັນຄວນຈົດຈ່ອໃສ່ພະປະສົງຂອງພະເຈົ້າເຊັ່ນດຽວກັນ. ພວກເຮົາທີ່ນັ່ງຢູ່ໃນທີ່ນີ້ ລວມທັງຜູ້ຂ້າເອງ, ເຮົາຕ້ອງຈົດຈ່ອໃສ່ພະປະສົງຂອງອົງພະຜູ້ເປັນເຈົ້າ. ມີລຸງຜູ້ໜຶ່ງເນາະ ຊຶ່ງກໍເປັນຍາດພີ່ນ້ອງຂອງພວກອາຈານນີ້ແຫຼະ. ສະໄໝ 40 50 ປີຫຼັງເນາະ, ເພິ່ນເບິ່ງນ້ອງຊາຍຂອງເພິ່ນນັ່ງຢູ່ ບໍ່ພາກັນເຮັດຫຍັງເນາະ. ເພິ່ນກໍເລີຍເວົ້າກັບພວກນ້ອງຊາຍນ້ອງສາວຂອງເພິ່ນວ່າ, ພວກເຈົ້າມານັ່ງເຮັດຫຍັງຢູ່ໃນທີ່ນີ້? ນັ່ງຫາຍໃຈຖິ້ມສຽງລ້າໆ ເພິ່ນວ່າເນາະ. ຄືບໍ່ໄປຊອກເຮັດວຽກເຮັດງານແດ່? ຄັນຜູ້ໃດນັ່ງຢູ່ນີ້ ໝາຍຄວາມວ່າກຳລັງຫາຍໃຈຖິ້ມສຽງລ້າໆ, ໝາຍຄວາມວ່າລົມຫາຍໃຈທີ່ເຮົາຫາຍໃຈເຂົ້າຫາຍໃຈອອກນີ້ເສຍຖິ້ມລ້າໆ, ເພາະວ່າບໍ່ມີເປົ້າໝາຍຫຍັງໃນຊີວິດ ແລະ ກໍບໍ່ໄດ້ເຮັດສິ່ງໃດທີ່ເປັນປະໂຫຍດເນາະ. ສະນັ້ນ ຄຣິສຕຽນຂອງພວກເຮົາຫຼາຍຄົນໃນປັດຈຸບັນນີ້ກໍເປັນຢ່າງນັ້ນເຊັ່ນດຽວກັນເນາະ, ເພາະວ່າເຂົາບໍ່ໄດ້ຈົດຈ່ອໃສ່ພະປະສົງຂອງພະເຈົ້າ. ແຕ່ທີ່ຈິງນີ້ພວກເຮົາຄວນຈົດຈ່ອໃສ່ພະປະສົງຂອງອົງພະຜູ້ເປັນເຈົ້າ. ສະນັ້ນຄຳຖາມກໍຄື ດັ່ງທີ່ໄດ້ຖາມພີ່ນ້ອງໄປແລ້ວ ຂໍ້ທີໜຶ່ງນ້ອຍນີ້ຢູ່ໃນທີ່ນີ້, ຄຣິສຕຽນປັດຈຸບັນຢືນເບິ່ງຫຍັງ? ຈົດຈ່ອໃສ່ຫຍັງໃນປັດຈຸບັນນີ້? ບາງຄົນກໍວ່າ ໂອ້ ຂ້ານ້ອຍນີ້ຈົດຈ່ອໃສ່ການສະເດັດມາຂອງພະເຢຊູຄຣິດເຈົ້າ ເພື່ອຂ້ານ້ອຍຈະໄດ້ຮັບບຳເໜັດ, ເພື່ອຂ້ານ້ອຍຈະໄດ້ຮັບລາງວັນ. ແຕ່ຢ່າລືມເດ້ ພະທຳມະນິມິດບົດ 12 ຂໍ້ທີ 22 ກ່າວວ່າແນວໃດ? ເບິ່ງແມ້ເຮົາຈະມາໄວໆນີ້, ເຮົາຈະເອົາບຳເໜັດຂອງເຮົາມານຳ ເພື່ອຕອບແທນການຫຍັງ? ການປະຕິບັດຂອງແຕ່ລະຄົນ ແມ່ນບໍ່? ການປະຕິບັດຂອງແຕ່ລະຄົນເຮັດເພື່ອກັນບໍ່ໄດ້ເດ້. ຜູ້ຂ້າມີເມຍຄົນໜຶ່ງ, ມີລູກຄົນໜຶ່ງ, ຜູ້ຂ້າຈະເຮັດສະສົມບຳເໜັດລາງວັນແທນເມຍກັບລູກບໍ່ໄດ້ເດ້. ຖ້າພັນລະຍາຂອງຜູ້ຂ້ານັ່ງຢູ່ໃນທີ່ນີ້ເນາະ ຢາກໄດ້ບຳເໜັດ, ເຮົາກໍຕ້ອງເຮັດເອງ, ປະຕິບັດເອງ, ງານຮັບໃຊ້ອົງພະຜູ້ເປັນເຈົ້າ. ເຮົາເຮັດເພື່ອກັນບໍ່ໄດ້. ສະນັ້ນ ຢູ່ໃນທີ່ນີ້ ເຮົາຈົດຈ່ອ, ເຮົາຢືນເບິ່ງຫຍັງ, ເຮົາຈົດຈ່ອໃສ່ຫຍັງ? ອັນນີ້ເປັນຄຳຖາມທີ່ເຂົ້າມາຢູ່ໃນຊີວິດຂອງພວກເຮົາແຕ່ລະຄົນ. ມີບາງອາຈານບອກວ່າ ຢ່າໃຫ້ພວກເຮົາຍາດອົກຊີຂອງຜູ້ອື່ນມາຫາຍໃຈເດີ ເນາະ. ຍາດອົກຊີຄົນທີ່ຂະຫຍັນນັ້ນແຫຼະ, ຄົນທີ່ເຮັດວຽກທຳງານແຫຼະ, ແຕ່ ຕ່ເຮົານັ່ງຢູ່ລ້າໆ ບໍ່ເຮັດຫຍັງ. ສະນັ້ນ ມີຄຣິສຕຽນຫຼາຍຄົນ ຈຳນວນໜຶ່ງ ບໍ່ແມ່ນໝົດໃດ ແຕ່ບໍ່ໄດ້ເວົ້າໃສ່ຜູ້ໃດເດີ ຢູ່ໃນທີ່ນີ້ເດີ ເພາະພະຄຳຂອງພະເຈົ້າກໍໄດ້ກ່າວເຊັ່ນດຽວກັນ ຢູ່ໃນມັດທາຍບົດທີ 13 ຂໍ້ 22. ແຕ່ວ່າຖ້າພວກເຮົາອ່ານກ່ອນນັ້ນນີ້ ມີຊາຍຄົນໜຶ່ງໄປຫວ່ານເມັດພືດ ບາງເມັດກໍຕົກໃສ່ຕາມທາງ ບາງເມັດກໍຕົກໃສ່ບ່ອນດິນໜ້ອຍ ຫີນຫຼາຍ. ແຕ່ບົດທີ 13 ຂໍ້ 22 ນີ້ ຄືເມັດທີ່ຕົກຢູ່ກາງຄຸ້ມນ້ຳ ແມ່ນບໍ່? ນ້ຳນັ້ນກໍມາຫຸ້ມຮັດເອົາ ຈຶ່ງບໍ່ເກີດຜົນ ກໍຕາຍໄປເນາະ. ແລ້ວເພິ່ນແປຄຳອຸປະມາທີ່ພະເຢຊູກ່າວນີ້ວ່າແນວໃດ? ຜູ້ຂ້າຊິອ່ານໃຫ້ພີ່ນ້ອງຟັງ ຈັກໜ້ອຍພີ່ນ້ອງວ່າ ໂອ້ ອາຈານຄຳແດງນີ້ເວົ້າລ້າໆນີ້ແຫຼະ ເວົ້າເອງນີ້ແຫຼະ. ຢູ່ໃນຂໍ້ທີ 22 ກ່າວແບບນີ້ເດີ ເພິ່ນວ່າ ບາງເມັດທີ່ຕົກໃສ່ກາງຄຸ້ມນ້ຳ ຄືຄົນທີ່ໄດ້ຍິນພະທຳ ແຕ່ຍັງກັງວົນເຖິງຊີວິດຢູ່ໃນໂລກນີ້ ແລະ ຄວາມຢາກຮັ່ງຢາກມີຫຸ້ມຮັດພະທຳນັ້ນເສຍ ຈຶ່ງບໍ່ເກີດຜົນ. ເພາະວ່າເຮົາຈົດຈ່ອໃສ່ບ່ອນທີ່ຜິດ. ຄວາມຢາກຮັ່ງຢາກມີທີ່ຈິງນີ້ບໍ່ໄດ້ຜິດເດີ, ຢາກມີເງິນນີ້ບໍ່ຜິດເດີ, ພະຄຳພີບໍ່ໄດ້ຫ້າມພວກເຮົາບໍ່ໃຫ້ມີເງິນເນາະ. ແຕ່ວ່າເອົາສິ່ງເຫຼົ່ານັ້ນມາຫຸ້ມຮັດພະຄຳຂອງພະເຈົ້າເນາະ ທີ່ພະຄຳພີກ່າວຢູ່ໃນທີ່ນີ້ ໝາຍຄວາມວ່າເອົາສິ່ງເຫຼົ່ານັ້ນໃຫຍ່ກວ່າພະເຈົ້າ, ໃຫຍ່ກວ່າພະຄຳຂອງພະເຈົ້າ, ເວລານັ້ນມີບັນຫາເນາະ. ແຕ່ຖ້າເຮົາເປັນເສດຖີ ມະຫາເສດຖີ ແຕ່ເຮົາອຸທິດທຸ່ມເທຮັບໃຊ້ພະເຈົ້າ, ພະເຈົ້າບອກວ່າແນວໃດ? ຜູ້ທີ່ມີຢູ່ແລ້ວ ພະເຈົ້າຈະເພີ່ມເຕີມໃຫ້ ແມ່ນບໍ່? ຜູ້ທີ່ບໍ່ມີ ແມ່ນແຕ່ສິ່ງທີ່ເຂົາມີຢູ່ ຖ້າເອົາອັນອື່ນມາຫຸ້ມຮັດພະຄຳຂອງພະເຈົ້ານະ ແມ່ນແຕ່ສິ່ງເຂົາມີຢູ່ເລັກນ້ອຍນັ້ນ ກໍຈະຍົກເອົາໄປໃຫ້ຜູ້ອື່ນຊະ. ແມ່ນຫຼືບໍ່ແມ່ນ? ພະຄຳຂອງພະເຈົ້າກ່າວເນາະ. ສະນັ້ນໃຫ້ເຮົາຈົດຈ່ອ, ຢ່າຈົດຈ່ອໃສ່ໃນສິ່ງທີ່ຜິດເນາະ, ຢ່າຢືນເບິ່ງໃນສິ່ງທີ່ຜິດ, ຢ່າຈົດຈ່ອໃສ່ໃນສິ່ງທີ່ຜິດ, ສິ່ງທີ່ບໍ່ໄດ້ນຳປະໂຫຍດມາສູ່ຊີວິດຂອງພວກເຮົາທັງຫຼາຍເນາະ. ແລະກໍຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ 1 ໂກລິນໂທເນາະ ບົດທີ 3 ຂໍ້ 11 ເຖິງ 15. ພວກເຮົານີ້ເປັນໄຮ່ນາຂອງພະເຈົ້າ, ພວກເຮົາເປັນຕຶກຂອງພະເຈົ້າເນາະ. ອາຈານໂປໂລບອກວ່າ ອາຈານໂປໂລໄດ້ຫວ່ານຮາກລົງເໝືອນນາຍຊ່າງຜູ້ຊຳນານ ແລະຜູ້ອື່ນກໍມາກໍ່ຂຶ້ນ, ແຕ່ລະວັງໃຫ້ດີວ່າຈະກໍ່ຂຶ້ນຢ່າງໃດ. ດ້ວຍວ່າພວກເຮົານີ້ຈະໄປກໍ່ຂຶ້ນເທິງຮາກຖານອື່ນບໍ່ມີ ບໍ່ໄດ້ ນອກຈາກຮາກຖານທີ່ວາງລົງໄວ້ແລ້ວນັ້ນ ຄືພະເຢຊູຄຣິສເຈົ້າເນາະ. ດ້ວຍວ່າຜູ້ນັ້ນຈະເອົາເຟືອງ ເອົາຫຍ້າ ເອົາເພັດ ເອົາພອຍ ຫຼືເອົາອັນໃດມາກໍ່ຂຶ້ນກໍຕາມ, ການງານຂອງທຸກຄົນນັ້ນຈະປາກົດແຈ້ງດ້ວຍໄຟ ເພິ່ນວ່າ. ໄຟນັ້ນຈະໄປພິສູດທຸກຢ່າງຢູ່ໃນຊີວິດຂອງພວກເຮົາທັງຫຼາຍ. ຖ້າການງານຜູ້ໃດເນາະ ຕັ້ງໝັ້ນຄົງຢູ່ໄດ້ ແລະຜູ້ນັ້ນກໍໄດ້ຮັບພະພອນ ໄດ້ຮັບບຳເໜັດ. ແຕ່ການງານຂອງຜູ້ໃດນີ້ບໍ່ໄດ້ຕັ້ງໝັ້ນຢູ່ນີ້ ກໍໄດ້ຜົນຢູ່ ບໍ່ແມ່ນບໍ່ໄດ້ຜົນໄດ໋ ເພິ່ນວ່າ ແຕ່ເໝືອນຜ່ານພົ້ນຫຍັງ? ຜ່ານພົ້ນໄຟ ເຫຼືອແຕ່ຕົວລ່ອນຈ້ອນ ບໍ່ມີບຳເໜັດ ບໍ່ມີລາງວັນ ບໍ່ມີມົງກຸດຫຍັງເລີຍເນາະ ເວລາທີ່ໄປຢູ່ສະຫວັນ. ກໍຍັງຂອບຄຸນພະເຈົ້າ ຍັງໄດ້ຍ່າງຖະໜົນປູດ້ວຍທອງຄຳຢູ່ເນາະ ແມ່ນບໍ່? ປະຕູເຮັດດ້ວຍມຸກດາຢູ່ ກໍຍັງຂອບຄຸນພະເຈົ້າຢູ່ ແຕ່ບຳເໜັດລາງວັນ ຄົນອື່ນນີ້ຊົມຊື່ນຍິນດີ ເຂົາໄດ້ບຳເໜັດລາງວັນເນາະ ແຕ່ເຮົານີ້ກອດເອິກເບິ່ງເຂົາເຊີຍໆຢູ່ເນາະ ກໍຊິຂອຍໃຈຢູ່ໄດ໋ເນາະ ແມ່ນບໍ່? ບາງຄົນກໍວ່າ ກໍຢ່າແຫຼະ ໄດ້ຜົນກໍພໍແລ້ວ ເພາະວ່າຊ່ວງຫຍັງ ຄ່ານິຍົມຂອງຄົນທີ່ວ່າພົ້ນແລ້ວກໍພໍ ແລ້ວກໍນັ່ງຢູ່ລ້າໆ ບໍ່ເຮັດຫຍັງ ຫາຍໃຈຖິ້ມເສຍລ້າໆເນາະ. ສະນັ້ນຫຼາຍຄັ້ງຄຣິສຕຽນພວກເຮົາ ພວກເຮົາໄປຈົດຈ່ອໃສ່ສິ່ງເຫຼົ່ານັ້ນເນາະ ຈົດຈ່ອໃສ່ສິ່ງເຫຼົ່ານັ້ນ ແຕ່ພະອົງຖາມວ່າ ເຮົາຢືນເບິ່ງຫຍັງ ຈົດຈ່ອເບິ່ງຫຍັງຢູ່ໃນທີ່ນີ້ເນາະ. ແລະກໍມີຄຣິສຕຽນຫຼາຍຄົນຈົດຈ່ອເໝືອນກັບເອວາ ເຊັ່ນດຽວກັນ ຢູ່ໃນພະທຳປະຖົມມະການເນາະ ບົດທີ 3 ຂໍ້ 5 ຂໍ້ 6 ແລະ ບົດທີ 11 ຂໍ້ທີ 4 ບົດ 11 ຂໍ້ທີ 4 ນັ້ນບໍ່ແມ່ນເອວາເນາະ ກໍຄືປະຊາຊົນອິດສະຣາເອນ. ຊຶ່ງເອວານີ້ລາວຈົດຈ່ອໃສ່ຫຍັງ? ສະຕິປັນຍາ ຄວາມສະຫຼາດ ຈົດຈ່ອໃສ່ຢາກອວດຕົວໃຫ້ເທົ່າທຽມກັບພະເຈົ້າ ແມ່ນບໍ່? ລາວກໍເລີຍຕົກໃນການທົດລອງຢູ່ໃນທີ່ນັ້ນ. ເພາະວ່າຫຍັງ? ສະຕິປັນຍາທີ່ບໍ່ໄດ້ມາຈາກອົງພະຜູ້ເປັນເຈົ້ານີ້ນະ ແຍກພວກເຮົາໃຫ້ຫ່າງຈາກອົງພະຜູ້ເປັນເຈົ້າ. ໃຫ້ພີ່ນ້ອງເນາະ ໄດ້ຖາມແຕ່ລະຄົນ ແຕ່ລະຄົນເບິ່ງ ຖາມຕົວເອງເນາະ. ແຕ່ວ່າຜູ້ໃດທີ່ຈົດຈ່ອໃສ່ພະເຈົ້າຫຼາຍ ກໍຂອບຄຸນພະເຈົ້າເດີ. ປັດຈຸບັນນີ້ພວກເຮົາມີຫຍັງ? ສະມາດໂຟນ ເທັກໂນໂລຢີ. ຄັນຜູ້ໃດໄດ້ຕິດໂທລະສັບນີ້ ຜູ້ຂ້າກໍຖືກເມຍຮ້າຍຫຼາຍເທື່ອເນາະ. ເບິ່ງໂທລະສັບ ເພິ່ນຢາກໃຫ້ພັກຜ່ອນແດ່ ແຕ່ຜູ້ຂ້າສ່ວນຫຼາຍກໍເບິ່ງເພງຄຣິສຕຽນບໍ ເບິ່ງຄຳໜູນໃຈບໍ ແຕ່ອັນອື່ນກໍເບິ່ງຢູ່ ເລື່ອງຂ່າວ ເລື່ອງເຕະບານຫຍັງກໍເບິ່ງຢູ່ເນາະ. ແຕ່ບາງຄັ້ງເພິ່ນກໍຮ້າຍ ໂອ້ ກໍແມ່ນຄວາມເພິ່ນແມ່ນລະເນາະ. ເພາະວ່າຖ້າພວກເຮົາຢາກໃຊ້ສະຕິປັນຍາຂອງໂລກເນາະ ຢາກໄດ້ສະຕິປັນຍາຂອງໂລກຫຼາຍນີ້ ຄືພວກເຮົານີ້ຖືກແຍກຫ່າງຈາກອົງພະຜູ້ເປັນເຈົ້າ ເໝືອນກັບເອວາ ເພາະວ່າຢາກມີສະຕິປັນຍາເທົ່າທຽມກັບພະເຈົ້າ ສະຫຼາດເໝືອນກັບພະເຈົ້າເນາະ. ກໍເລີຍຕົກໃນການທົດລອງ ຖືກແຍກຈາກພະອົງພະຜູ້ເປັນເຈົ້າ. ສະນັ້ນ ໃຫ້ຖາມຢູ່ໃນທີ່ນີ້ຄືວ່າ ຖ້າຜູ້ໃດນີ້ນະ ເບິ່ງໂທລະສັບຫຼາຍນີ້ນະ ການທີ່ຈະໃກ້ຊິດກັບພະເຈົ້ານີ້ ນ້ອຍລົງ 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 ນ້ອຍລົງ. ອັນນີ້ບໍ່ໃຫ້ພີ່ນ້ອງໄດ້ຕອບເດີ ຕອບຕົວເອງ ແມ່ນຫຼືບໍ່ແມ່ນເນາະ. ເພາະວ່າຄຣິສຕຽນເຮົາ ເຮົາໄປປູກຝັງເນາະ ເອົາຄວາມຄິດນັ້ນແບບເອວາມາ. ບົດທີ 11 ຂໍ້ທີ 4 ນັ້ນ ປະຊາຊົນອິດສະຣາເອນຢາກຈະສ້າງຕຶກຂຶ້ນໄປຈຸສະຫວັນ ເພື່ອເຂົາຊິໄດ້ຂຶ້ນໄປຫາພະເຈົ້າ ແມ່ນບໍ່? ພີ່ນ້ອງຈື່ບໍ່ ຊື່ຕຶກນັ້ນວ່າຊື່ຕຶກແນວໃດ? ຫໍຫຍັງ? ຫໍບາເບນເນາະ. ພະເຈົ້າພໍພະໄທບໍ່? ເພິ່ນສ້າງຕຶກນັ້ນ ເພື່ອຄົນລູກລຸ້ນຫຼານຈະໄດ້ຈົດຈຳວ່າພວກເພິ່ນນີ້ສະຫຼາດ ພວກເພິ່ນນີ້ມີສະຕິປັນຍາ ສາມາດຂຶ້ນໄປຫາພະເຈົ້າໂດຍຕົນເອງ ແມ່ນບໍ່? ພະເຈົ້າພໍພະໄທບໍ່? ບໍ່. ພະເຈົ້າກໍເລີຍໃຫ້ເຂົາປາກບໍ່ເຂົ້າໃຈກັນ ແມ່ນຈະເກີດຈາກພໍ່ດຽວກັນ ບໍ່ເຂົ້າໃຈກັນເນາະ. ສະນັ້ນຈຶ່ງເກີດພາສາຕ່າງໆຂຶ້ນຢູ່ໃນໂລກນີ້ ແມ່ນບໍ່? ບໍ່ແມ່ນຢູ່ໆມັນລະເກີດໄດ໋. ພະຄຳພີເວົ້າຊັດເຈນໃນພາສາຕ່າງໆນີ້. ຄັນພີ່ນ້ອງຊາວເກົາຫຼີມາເວົ້າພາສາເກົາຫຼີໃຫ້ອາຈານຟັງນີ້ ອາຈານບໍ່ເຂົ້າໃຈເດ້ເນາະ ແມ່ນບໍ່? ເຖິງແມ່ນຈະເປັນຄຣິສຕຽນນຳກັນກໍຕາມເດ້ເນາະ. ນີ້ ພີ່ນ້ອງຫວຽດນາມມາເວົ້າພາສາຫວຽດນາມໃຫ້ນີ້ ບໍ່ເຂົ້າໃຈເດ້ເນາະ. ສະນັ້ນ ຢູ່ທີ່ວ່າເຮົາຈົດຈ່ອໃສ່ອັນໃດຢູ່ໃນທີ່ນີ້ ເປັນຄຳຖາມສຳລັບຊີວິດຂອງພວກເຮົາທັງຫຼາຍ. ແລະກໍອີກຜູ້ໜຶ່ງ ບຸກຄົນໜຶ່ງ ທີ່ໃຫ້ພວກເຮົາໄດ້ຄິດຄືໂຢນາ. ພະເຈົ້າໃຊ້ໃຫ້ໂຢນາໄປປະກາດໃຫ້ກັບປະຊາຊົນຢູ່ເມືອງນີນາເວ ເພາະວ່າປະຊາຊົນເມືອງນີນາເວນີ້ເຮັດບາບຫຼາຍ ເຮັດບາບ ຈົນໂຢນາແຄ້ນພຸ້ນແຫຼະເນາະ ວ່າປະຊາຊົນເມືອງນັ້ນນີ້ເຮັດບາບຫຼາຍໂພດ ກຽດຊັງຫຼາຍ ແຕ່ພະເຈົ້າກໍຍັງເອີ້ນເພິ່ນໃຫ້ໄປປະກາດໃຫ້ເຂົາຖິ້ມໃຈເກົ່າເອົາໃຈໃໝ່ ແຕ່ເພິ່ນບໍ່ໄປ ເພິ່ນໄປທາງອື່ນ. ຂະໜາດໄປທາງອື່ນ ພະເຈົ້າໄປນຳເອົາເພິ່ນມານະ ເຮັດໃຫ້ເກີດພາຍຸ ເຮັດໃຫ້ເກີດຟອງນ້ຳ ເຮືອທີ່ເພິ່ນຂຶ້ນໄປນັ້ນຊິລົ້ມນະ. ເຄື່ອງຍັງຖິ້ມລົງທະເລໝົດແລ້ວ ກໍຍັງຊິລົ້ມຢູ່. ເພິ່ນຍັງບອກວ່າ ໂອ້ຍ ອັນນີ້ແມ່ນພະເຈົ້ານີ້ລົງໂທດຂ້ອຍ ເພາະວ່າຂ້ອຍບໍ່ເຊື່ອຟັງ. ເຖິງຮູ້ວ່າພະເຈົ້າ ຍອມຕາຍດີກວ່າທີ່ຈະໄປເມືອງນີນາເວ ວ່າຊັ້ນ. ໃຫ້ເຂົາໂຍນເພິ່ນຖິ້ມລົງທະເລຫັ້ນຕາຍຊະ ບໍ່ຍອມໄປເດັດຂາດ ເພິ່ນວ່າ. ເມືອງນີນາເວນະ ຕາຍກໍບໍ່ໄປນະ ບໍ່ຟັງນະ ພະເຈົ້າໃຫ້ໄປເປັນພະຍານ ໄປປະກາດຢູ່ເມືອງນີນາເວນີ້ ບໍ່ໄປແທ້ໆນີ້ ຕາຍກໍຢ່ານະ. ຫຼາຍຄັ້ງຊີວິດຄຣິສຕຽນພວກເຮົາ ເຮົາສວມໃຈເນາະ ຂອງໂຢນາເໝືອນກັນ. ເຮົາບໍ່ຢາກເຮັດ ເຮົາບໍ່ຢາກຮັບໃຊ້ ເຮົາບໍ່ຢາກຫຍັງ ຢາກເປັນຄຣິສຕຽນຊື່ໆ ຕາຍແລ້ວໄປສະຫວັນ ໄປຢູ່ກັບພະເຈົ້າແລ້ວກໍພໍ. ແຕ່ທີ່ຈິງພະອົງໃຫ້ພວກເຮົາມີລົມຫາຍໃຈຢູ່ນີ້ ມີຊີວິດຢູ່ນີ້ ເພື່ອພະປະສົງຂອງພະອົງ ເພື່ອເຮັດຕາມພະປະສົງຂອງພະອົງ ຮັບໃຊ້ພະປະສົງຂອງອົງພະຜູ້ເປັນເຈົ້າ. ສະນັ້ນຈຶ່ງ ພະຄຳນີ້ຈຶ່ງໃຫ້ພວກເຮົາໄດ້ຄິດ ໄດ້ຕຶກຕອງຢູ່ໃນຊີວິດຂອງພວກເຮົາຕະຫຼອດເວລາ ວ່າການທີ່ພະເຈົ້າໃຫ້ພວກເຮົາມີຊີວິດຢູ່ນີ້ ພະອົງມີພະປະສົງອັນໃດ? ພະປະສົງນັ້ນກໍຄືຮັບໃຊ້ພະເຈົ້າ ເປັນພະຍານໃຫ້ກັບພະອົງ ເປັນປະໂຫຍດໃຫ້ແກ່ຄົນທັງປວງຢູ່ໃນໂລກນີ້ ຊີວິດຂອງພວກເຮົາທັງຫຼາຍ. ປະການສຸດທ້າຍ ປະການສຸດທ້າຍຄືຂໍ້ທີ 2 ເນາະ ຄຣິສຕຽນຕ້ອງຈົດຈ່ອໃສ່ພະປະສົງຂອງພະເຈົ້າ ນັ້ນກໍຄື ໃນເວລານີ້ເປັນເວລາທີ່ເລັ່ງຮີບທີ່ຈະເປັນພະຍານເນາະ ປະກາດຂ່າວປະເສີດ. ພະທຳ 2 ເປໂຕຣ ບົດ 3 ຂໍ້ທີ 9 ກ່າວວ່າ ມີບາງຄົນນີ້ບອກວ່າຄຳສັນຍາຂອງພະເຈົ້າວ່າຈະສະເດັດກັບຄືນມານີ້ ຄືມາຊ້າແທ້. ພະອົງບອກວ່າຈະມາໄວໆ ແຕ່ຄືມາຊ້າແທ້. ແຕ່ພະເຢຊູຄຣິດເຈົ້າໄດ້ກ່າວກັບເຂົາວ່າ ບໍ່ແມ່ນເຮົາເຊີຍຊ້າເນາະ ໃນການທີ່ຕໍ່ຄຳສັນຍາວ່າຈະກັບມານະ ແຕ່ເຮົາອົດທົນດົນນານ ອົດກັ້ນພະໄທຂອງເຮົາໄວ້ ເພາະວ່າເຮົາບໍ່ຕ້ອງການໃຫ້ຄົນຜູ້ໃດຜູ້ໜຶ່ງນີ້ຈິບຫາຍໄປ ເພິ່ນວ່າ. ແມ້ແຕ່ຄົນດຽວ ຫົວໃຈຂອງພະເຈົ້າບໍ່ຕ້ອງການໃຫ້ຈິບຫາຍ. ຄຳວ່າຈິບຫາຍຢູ່ໃນທີ່ຄືວ່າຕົກນະລົກ ຫົວໃຈຂອງພະເຈົ້າ. ແຕ່ພະອົງນີ້ປະສົງໃຫ້ຄົນທັງປວງນີ້ມາເຖິງການຖິ້ມໃຈເກົ່າເອົາໃຈໃໝ່. ເຊິ່ງຜູ້ຂ້າກໍເຄີຍເວົ້າກັບພີ່ນ້ອງບາງຄັ້ງເນາະ ຢູ່ໃນທີ່ນີ້ ຫຼາຍຄັ້ງຄຣິສຕຽນເຮົາອະທິຖານສາບແຊ່ງຄົນອື່ນໃຫ້ຕາຍ ແມ່ນບໍ່? ຜູ້ທີ່ເຮົາບໍ່ມັກນະ ຜູ້ທີ່ເຮັດໃຫ້ເຮົາເຈັບໃຈນີ້ ອະທິຖານ ພະເຈົ້າ ຂ້າມັນຊະ ລົງໂທດມັນຊະ ແມ່ນບໍ່? ແຕ່ຫົວໃຈຂອງພະເຈົ້ານີ້ນະ ບໍ່ແມ່ນຈັ່ງຊັ້ນໃດ. ພະອົງ ເຖິງເຂົາຈະເປັນແນວໃດກໍຕາມ ພະອົງບໍ່ຕ້ອງການໃຫ້ເຂົາຈິບຫາຍເດ້. ແມ້ແຕ່ຄົນດຽວ ພະອົງບໍ່ຕ້ອງການໃຫ້ເຂົາຈິບຫາຍ. ສະນັ້ນ ພະອົງໃຫ້ພວກເຮົາມີຊີວິດຢູ່ນີ້ ຈຶ່ງຢາກໃຫ້ພວກເຮົາສຳແດງຊີວິດຂອງພະເຈົ້າໃຫ້ແກ່ຄົນອື່ນໄດ້ເຫັນ. ບໍ່ພຽງແຕ່ສຳແດງເທົ່ານັ້ນ, ໃຫ້ຊີວິດຂອງພວກເຮົານີ້, ເອົາຊີວິດຂອງເຮົານີ້ລົງໄປສູ່ຜູ້ອື່ນໆ, ນຳຜົນປະໂຫຍດໃຫ້ໄປສູ່ຜູ້ອື່ນໆຢູ່ໃນໂລກນີ້. ເໝືອນກັບພະເຢຊູຄຣິດເຈົ້າວ່າ ຮັກເພື່ອນບ້ານເໝືອນຮັກຕົນເອງເນາະ ຢູ່ໃນທີ່ນີ້. ສະນັ້ນ ເລື່ອງນີ້ແມ່ນພະປະສົງຂອງອົງພະຜູ້ເປັນເຈົ້າສຳລັບພວກເຮົາທັງຫຼາຍ. ແລະ ມາທາຍບົດ 24 ຂໍ້ 14 ວ່າແນວໃດ? ຂ່າວປະເສີດຂອງລາຊະອານາຈັກນີ້ຈະປະກາດໄປທົ່ວໂລກ ເພື່ອເປັນຄຳພະຍານແກ່ຄົນທຸກຊາດ ແລ້ວທີ່ສຸດປາຍຈຶ່ງຈະມາເຖິງ. ແນມເບິ່ງ ໂອ້ ອີກ 2 ຊົ່ວໂມງພະອົງຊິກັບມາບໍ່? ແມ່ນບໍ່? ຄັນ 2 ຊົ່ວໂມງບໍ່ມາ 24 ຊົ່ວໂມງນີ້ພະອົງຊິມາບໍ່? ຢືນເບິ່ງທ້ອງຟ້າຢູ່ເດ້. ຄຣິສຕຽນພວກເຮົາຫຼາຍຄົນກໍແບບຊັ້ນ ໂດຍບໍ່ເຮັດຫຍັງ ຈົນພະຄຳຂອງພະເຈົ້າມາເຕືອນພວກເຮົາທັງຫຼາຍ ກໍຄືຊາຍສອງຄົນມາເຕືອນພວກເຮົາທັງຫຼາຍ. ບໍ່ຕ້ອງຈ້ອງເບິ່ງທ້ອງຟ້າ, ພະອົງຮັບຄືນໄປແລ້ວ, ພະອົງຈະມາແນ່ນອນ. ແຕ່ກ່ອນທີ່ພະອົງຈະມານັ້ນ, ທ່ຽວເຮັດພາລະກິດຂອງພະອົງ. ພະອົງໄດ້ເລືອກເອົາພວກເຮົາ, ພະອົງໄດ້ໃຊ້ພວກເຮົາໃຫ້ອອກໄປເຮັດພາລະກິດນີ້. ສະນັ້ນ ຢ່າໃຫ້ພວກເຮົາຈົດຈ່ອໃສ່ໃນສິ່ງທີ່ບໍ່ແມ່ນພະປະສົງຂອງອົງພະຜູ້ເປັນເຈົ້າ. ແລະກໍລູກາບົດທີ 16 ຂໍ້ 27 28 ຈະບໍ່ອ່ານລະອຽດເນາະ, ເວົ້າ ເຖິງເລື່ອງເສດຖີກັບລາຊາໂລເນາະ ຢູ່ໃນທີ່ນີ້ແມ່ນບໍ່? ໂອກາດຢູ່ໃນທີ່ນີ້ ຄົນນີ້ຖ້າຕາຍໄປແລ້ວບໍ່ມີໂອກາດເດ້. ໂອກາດຂອງເຂົາຕອນເຂົາຍັງມີຊີວິດຢູ່ນີ້. ສະນັ້ນໂອກາດຂອງເຮົາເຊັ່ນດຽວກັນ ທີ່ຈະໄດ້ຮັບໃຊ້ພະອົງ ທີ່ຈະໄດ້ເປັນພະຍານໃຫ້ກັບພະອົງ ແມ່ນຕອນທີ່ເຮົາມີຊີວິດຢູ່ນີ້ ບໍ່ແມ່ນຕາຍໄປແລ້ວ. ເພາະວ່າຄົນຮັ່ງມີນັ້ນ ເສດຖີນັ້ນຕາຍໄປແລ້ວ ຢູ່ແດນມໍລະນາ. ລາຊາໂລຢູ່ທີ່ເມືອງບໍລົມສຸກກະເສີມເນາະ ໄປມາຫາສູ່ກັນບໍ່ໄດ້. ຖ້າຢູ່ໃນແດນມໍລະນາ ຈະອອກຈາກນັ້ນກໍອອກບໍ່ໄດ້ ແມ່ນບໍ່? ເພິ່ນຈຶ່ງບອກວ່າໃຫ້ລາຊາໂລນີ້ເປັນຄືນມາຊະ ໄປບອກອ້າຍນ້ອງຂອງເພິ່ນ ເພາະວ່າຢ້ານພວກເຂົາມາຢູ່ບ່ອນທີ່ເພິ່ນທຸກທໍລະມານ ເພິ່ນວ່າ. ນີ້ ຊິອອກໄປບອກກໍບໍ່ໄດ້ເດ້ ມັນບໍ່ມີໂອກາດແລ້ວ. ພວກເຮົາເຊັ່ນດຽວກັນ ລາຊາໂລ ເມື່ອຕາຍໄປແລ້ວຊິເປັນຄືນມາໄປບອກອີກ ກໍເຂົາກໍບໍ່ຟັງຄືກັນ ເພິ່ນວ່າ. ສະນັ້ນພະເຈົ້າບໍ່ໃຫ້ດອກ ຄົນທີ່ຄືນມາແລ້ວໄປບອກແຫຼະ ຄືລາຊາໂລຢູ່ໃນນີ້ ພະເຈົ້າບໍ່ຄ່ອຍໃຊ້ປານໃດ ນອກຈາກກໍລະນີພິເສດຊື່ໆເນາະ. ຄືລາຊາໂລຄົນທີ່ນ້ອງຊາຍຂອງມາທາ ໂອເຄຢູ່ຕົວນັ້ນເນາະ. ແຕ່ພະອົງຕ້ອງການຢາກຈະໃຊ້ຄືພວກເຮົາທີ່ຕອນຍັງມີຊີວິດຢູ່ນີ້ ທຸກຄົນທີ່ຢູ່ໃນຫ້ອງນີ້ ລວມທັງພວກຂ້ານີ້ ພະອົງໃຊ້ພວກເຮົາໃນເວລານີ້ເນາະ. ແລະກໍ ການທີ່ພະອົງໄດ້ສັ່ງພວກເຮົາທັງຫຼາຍ ເປົ້າໝາຍສູງສຸດຂອງພະອົງນັ້ນຄືການສ້າງສາວົກເນາະ ຢູ່ໃນພະທຳມັດທາຍບົດທີ 28 ຂໍ້ທີ 18 19 20. ເພິ່ນວ່າອຳນາດທັງໝົດເປັນຂອງພະເຢຊູຄຣິດເຈົ້າ, ດ້ວຍອຳນາດນັ້ນພວກເຈົ້າຈົ່ງໄປ, ຈົ່ງເຮັດໃຫ້ຄົນທຸກຊາດເປັນສາວົກ. ເປັນສາວົກຂອງພະເຢຊູຄຣິດເຈົ້າ. ອັນນີ້ເປັນວຽກເປັນໜ້າທີ່ຂອງພວກເຮົາທັງຫຼາຍ. ແລະບໍ່ພຽງເທົ່ານັ້ນ, ຢູ່ໃນ 1 ໂກລິນໂທ ບົດ 15 ຂໍ້ 58 ປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ຄົບບໍລິບູນທຸກເວລາ, ບໍ່ໃຫ້ຂາດຕົກບົກຜ່ອງເນາະ ສິ່ງໃດເນາະ. ຄືພວກເຮົານີ້ຕ້ອງມີສ່ວນຮ່ວມໃນງານຂອງພະເຈົ້າ. ງານຂອງພະເຈົ້າຈະຄົບບໍລິບູນທຸກເວລາ ກໍຕໍ່ເມື່ອພວກເຮົາທີ່ມີຊີວິດຢູ່ໃນໂລກນີ້ໄດ້ທຳງານຮ່ວມກັນ. ແລະກໍສຸດທ້າຍກໍຄື ພວກເຮົາເປັນທູດຂອງພະຄຣິດ, ພວກເຮົາເປັນຕົວແທນຂອງພະເຢຊູຄຣິດເຈົ້າ. ຢູ່ໃນ 2 ໂກລິນໂທເນາະ ບົດທີ 5 ຂໍ້ທີ 18 ເຖິງ 20. ເຮົາ ໜ້າທີ່ຂອງເຮົາ, ເຮົາເປັນຕົວແທນຂອງພະອົງ, ເຮົາເປັນທູດຂອງພະອົງຢູ່ໃນໂລກນີ້. ເຮົາຕ້ອງເຮັດໜ້າທີ່ໃນຖານະທີ່ເປັນທູດຂອງພະຄຣິດ, ເປັນຕົວແທນຂອງພະອົງຢູ່ໃນໂລກນີ້, ເປັນຕົວແທນຂອງສະຫວັນທີ່ຢູ່ໃນໂລກນີ້. ອັນນີ້ແມ່ນສິ່ງທີ່ພວກເຮົາຄວນຈະເຮັດ, ຈະກະທຳເນາະ. ບົດຮຽນສຳລັບພວກເຮົາໃນມື້ນີ້ເນາະ, ຢ່າຢືນເບິ່ງແຕ່ອ້ອມຂ້າງຕົວເອງ. ອັນທີໜຶ່ງເນາະ ຢູ່ໃນທີ່ນີ້ ເຮົາຈະຢູ່ແຕ່ບ່ອນເກົ່າບໍ່ໄດ້, ເຮົາຕ້ອງເບິ່ງການໄກເນາະ, ຕ້ອງເບິ່ງການໄກ. ຈະຈົດຈ່ອໃສ່ບ່ອນໜຶ່ງບ່ອນດຽວບໍ່ໄດ້. ຢູ່ໃນທີ່ນີ້ ເຮົາຕ້ອງຈົດຈ່ອໃສ່ກວ້າງໄກ. ຫຼືຈະເວົ້າອີກຢ່າງໜຶ່ງ ມີນິມິດທີ່ກວ້າງໄກ, ວິໄສທັດທີ່ກວ້າງໄກ ຢູ່ໃນທີ່ນີ້ ເຮັດໃນສິ່ງທີ່ກວ້າງໄກ. ອັນທີສອງ ຍິ່ງເຮົາເລັ່ງຮີບເນາະ ໃນການເກັບກ່ຽວ ກໍຈະສຳເລັດໄວ. ຖ້າພວກເຮົາຮ້ອນຮົນກະຕືລືລົ້ນ ການເກັບກ່ຽວ ຜົນສຸດທ້າຍມັນກໍຈະສຳເລັດໄວເທົ່າທີ່ຈະໄວໄດ້. ສະນັ້ນ ກ່ອນທີ່ພະອົງຈະສະເດັດມາ ໃຫ້ພວກເຮົາເລັ່ງຮີບເນາະ ໃນການທີ່ຈະທຳງານຂອງອົງພະຜູ້ເປັນເຈົ້າ ໃຫ້ຄຸ້ມຄ່າກັບຊີວິດທີ່ພະອົງໃຫ້ພວກເຮົາມີ ຫຼືວ່າມີລົມຫາຍໃຈຢູ່ໃນປັດຈຸບັນນີ້ເນາະ. ເຮົາຈະອະທິຖານຂອບຄຸນພະເຈົ້ານຳກັນ ສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກເຮົາທັງຫຼາຍໃນວັນນີ້. ພະເຈົ້າບິດາ ພະລູກໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່ ຜູ້ຊົງພະຊົນຢູ່. ຂອບພະຄຸນສຳລັບພະຄຳຂອງພະອົງທີ່ໄດ້ມາເຖິງພະລູກໃນວັນນີ້. ໃຫ້ພະຄຳນີ້ທີ່ຈະເປັນປະໂຫຍດສຳລັບພະລູກຢ່າງແທ້ຈິງ. ພະເຈົ້າ ມີພະປະສົງສຳລັບຊີວິດຂອງພວກລູກ, ດັ່ງພະຄຳຂອງພະເຈົ້າໃນໂຢຮັນບົດທີ 15 ຂໍ້ 16 ນັ້ນວ່າ, ບໍ່ແມ່ນເຈົ້າທັງຫຼາຍໄດ້ເລືອກເອົາເຮົາ, ແຕ່ຝ່າຍເຮົາໄດ້ເລືອກເອົາພວກເຈົ້າ ແລະ ແຕ່ງຕັ້ງພວກເຈົ້າໄປເພື່ອໃຫ້ເກີດຜົນ, ເພື່ອຜົນຂອງພວກເຈົ້ານັ້ນຈະຕັ້ງຢູ່ຖາວອນ. ສະນັ້ນໃຫ້ພະຄຳນີ້ເປັນປະໂຫຍດສຳລັບພວກລູກຢ່າງແທ້ຈິງ, ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ໃຫ້ພະພອນພະເຈົ້າສຳແດງຜ່ານພະຄຳຂອງພະເຈົ້າໃນຊີວິດພີ່ນ້ອງທຸກໆຄົນເນາະ. ອາເມນ. ແລະ ໃນເວລານີ້ພວກເຮົາກໍຈະເຂົ້າຮ່ວມໂຕະກັບອົງພະຜູ້ເປັນເຈົ້າ ຄືພິທີສິນມະຫາສະໜິດ.